ສະບາຍດີພີ່ນ້ອງ FC ເນາະ, ມື້ນີ້ກະຢູ່ກັບຈາກົວດາວຄືເກົ່າເນາະ. ພີ່ນ້ອງ FC ຖາມກັນເຂົ້າມາເນາະ, ເຄື່ອງຊັກຜ້າ ຄືລຸ້ນສອງຖັງ ອາການກະຄືວ່າປັ່ນເອົານ້ຳເຂົ້າເນາະ, ເອົານ້ຳເຂົ້າແລ້ວນ້ຳມັນຈະໄຫຼອອກຕະຫຼອດເນາະ. ນີ້ເຮົາຊິລອງເອົານ້ຳເຂົ້າເນາະ, ເອົານ້ຳເຂົ້າຖັງມາ, ລູກຄ້າແຈ້ງມາວ່ານ້ຳມັນຊິໄຫຼອອກຕະຫຼອດ, ມັນຊິແມ່ນບໍ່ເນາະ? ຫຼັງຈາກທີ່ເຮົາປິດລະ, ຕອນນີ້ເຮົາປິດ ເຮົາບໍ່ໄດ້ປ່ອຍນ້ຳ, ຄັນປ່ອຍນ້ຳມັນຊິໄປເບື້ອງນີ້ເນາະ. ນີ້ເຮົາປິດໄວ້ວ່ານ້ຳມັນຊິອອກບໍ່ທາງຫຼັງເນາະ, ທາງຫຼັງເຄື່ອງ. ເຮົາມາເບິ່ງກັນນີ້ເນາະ, ຕາມອາການແຈ້ງຂອງລູກຄ້າ ນ້ຳມັນຊິໄຫຼອອກຕະຫຼອດນີ້ເນາະ. ຈາກທີ່ເຮົາປິດໄປແລ້ວເນາະ, ປິດໂວລຸມໂຕນີ້ ຄວາມໝາຍວ່າປິດບໍ່ໃຫ້ນ້ຳອອກ. ອັນນີ້ເຮົາເປີດ, ເປີດນ້ຳຈະອອກເນາະ, ຄືເຮົາປິດນ້ຳຈະບໍ່ອອກ, ແຕ່ວ່ານ້ຳມັນຍັງເຊືອກອອກຢູ່ເນາະ, ກະຄືຜິດປົກກະຕິເນາະ ທີ່ຕາມລູກຄ້າແຈ້ງມາເນາະ. ອາການແບບນີ້ ມັນຊິເປັນແນວໃດເນາະ? ມີວິທີການເຊັກ ຕວດເຊັກແນວໃດເນາະ? ມາ ຂ້າພະເຈົ້າຊິລອງພາພີ່ນ້ອງມາ ອັນດັບແລກເນາະ ໃຫ້ດ້ານຫຼັງເຄື່ອງນີ້ອອກມາກ່ອນ, ຊິມີນັອດໂຕໜຶ່ງເນາະ, ແລ້ວກະແກະອອກມາກ່ອນ. ຫຼັງຈາກນັ້ນກະມາເບິ່ງເນາະ ສາຍທີ່ວ່າມັນດຶງ ກະຖືວ່າຢູ່ໃນເກນປົກກະຕິ, ໂຕນີ້ເຮົາບໍ່ໄດ້ດຶງ ມັນກະຕ້ອງບໍ່ໄຫຼອອກເນາະ. ຖ້າທີ່ວ່າເຮົາດຶງ ມັນຊິໄຫຼອອກ, ເຮົາຕ້ອງແກະອອກກ່ອນເນາະ. ມັນຈະມີຕົວລັອກເນາະ, ເປັນຄືຕົວລັອກຢູ່ສາຍ, ເຮົາກະປົດອອກເນາະ, ແລ້ວກະຊິມາໝູນໂຕນີ້ທີ່ວ່າທໍ່ມັນໄຫຼອອກມາທາງດ້ານຖັງ ແລ້ວໄຫຼອອກມາ ຊິມີຊິ້ນຢາງຢູ່ໃນຫັ້ນເນາະ. ບໍ່ຮູ້ວ່າຂີ້ເຫຍື້ອອີ່ຫຍັງ ຫຼືວ່າມັນຊິໄປເຂົ້າກັນຢູ່ໃນຫັ້ນເນາະ. ຈາກເຮົາດຶງນີ້ກະອອກ, ປິດກະຍັງໄຫຼອອກ, ສະແດງວ່າມັນມີຂີ້ເຫຍື້ອ ຫຼືສິ່ງອຸດຕັນເປັນເສດ ຄາບຫີນປູນ ຄາບຫຍັງເນາະ ເຂົ້າໄປ. ເຮົາກະຊິມາຫັນອອກ, ມັນຊິມີກຽວ ຫັນເຂົ້າຫັນອອກ, ໄຂອອກມາເບິ່ງເນາະ. ນີ້ ພີ່ນ້ອງ ນີ້ ເຫັນບໍ່? ໃຫ້ເບິ່ງນຳກັນ ຄາບຂີ້ນ້ຳ ຂີ້ຫີນປູນ ຫຼືວ່າເສດນ້ຳຕະກັນອີ່ຫຍັງ ເປັນແຂງເຂົ້າໄປ. ນີ້ ໄຂອອກມາຖືວ່າ ໂອ້ ເປື້ອນສຸດຍອດເນາະ. ເອົາເຂົ້າໄປເບິ່ງທາງດ້ານໃນເບິ່ງ, ທາງດ້ານໃນກະເສດນ້ຳຂີ້ປູນຂີ້ຫຍັງຫັ້ນແຫຼະ ທີ່ເຂົ້າໄປອຸດຕັນຢູ່ໃນຫັ້ນເນາະ, ຊຶ່ງເປັນສາເຫດໃຫ້ນ້ຳມັນໄຫຼອອກຕະຫຼອດ. ສັງເກດເບິ່ງຂີ້ປູນນີ້ ມັນຊິເປັນແຂງໆເນາະ, ຕົວມັນເຮ່ຍລົງມາ ແຂງ. ຕົວນີ້ແຫຼະທີ່ທຳໃຫ້ມັນເຂົ້າໄປຕັນກັບທໍ່ ແລ້ວເຮັດໃຫ້ນ້ຳນີ້ເນາະ. ຫຼັງຈາກເຮົາໄປອະນາໄມຮຽບຮ້ອຍເນາະ, ຂາວສະອາດກ້ຽງຊະ ບໍ່ປານໜ້າຊ່າງເນາະ. ແລ້ວກະເອົາເຂົ້າໄປບາດນີ້ ເຂົ້າໄປຄືເກົ່າເນາະ. ຫຼັງຈາກທີ່ເຮົາອອກມາ ເຮົາກະຊິເອົາເຂົ້າໄປ ມັນຖືກລວງ ແລ້ວກະໝູນ ແລ້ວກະເອົາສາຍລັອກເຂົ້າໄປເນາະ. ວ່າໄດ້ຢູ່ຊົງມັນລະ ຮຽບຮ້ອຍລະ. ລອງເອົານ້ຳມາເຂົ້າລອງເບິ່ງບາດນີ້. ເປີດນ້ຳລົງມາ, ເປີດນ້ຳລົງມາແລ້ວ ເປີດນ້ຳລົງມາລະ ມັນຊິເປັນແນວໃດເນາະ? ມັນຊິຍັງຮົ່ວອີກບໍ່? ຫຼັງຈາກທີ່ເຮົາປິດ ໂຕນີ້ເຮົາຍັງບໍ່ທັນປ່ອຍເນາະ. ເຮົາມາແນມເບິ່ງທາງດ້ານລຸ່ມ ນີ້ພີ່ນ້ອງ ມິດອີ່ມຊິມ ບາດທີນີ້ບໍ່ອອກແລ້ວເນາະ. ຫຼືວ່ານ້ຳມັນຍັງໜ້ອຍຢູ່ບໍ່? ເຮົາກະປ່ອຍເຂົ້າໄປອີກເນາະ, ປ່ອຍເຂົ້າໄປ ແລ້ວກະມາເບິ່ງໂຕນີ້ ກະຄືເຮົາປິດແລ້ວເນາະ, ເຮົາຍັງບໍ່ທັນໄດ້ປ່ອຍນ້ຳອອກ ຈັງຫວະທີ່ວ່າປິດເນາະ. ລອງປ່ອຍນ້ຳເຂົ້າໄປເລື້ອຍໆກ່ອນ ໃຫ້ນ້ຳຫຼາຍໆ ວ່າມັນຊິອອກຄືເກົ່າບໍ່ເນາະ. ປ່ອຍເຂົ້າໄປກ່ອນ ຕຳແໜ່ງທີ່ວ່າເຮົາເປີດ ເຮົາກະບໍ່ທັນໄດ້ເປີດເນາະ. ມາເບິ່ງນ້ຳທາງດ້ານຫຼັງເບິ່ງ ນີ້ພີ່ນ້ອງ ໂອ້ຍ ຮຽບຮ້ອຍ ບໍ່ມີອອກ ບໍ່ມີອອກເລີຍ. ເອົາ ປ່ອຍເບິ່ງ ນີ້ ປ່ອຍນ້ຳອອກ ປິດນ້ຳປຶບ ຢູ່ປັບ ນີ້ ຮຽບຮ້ອຍພີ່ນ້ອງ ບໍ່ອອກເລີຍບາດນີ້. ນີ້ ສະແດງວ່າຜ່ານເນາະ ຄືຈັ່ງທີ່ຂ້າພະເຈົ້າແຈ້ງບອກໄປ ກະຄື ນີ້ ໃຫ້ມັນຊັກເບິ່ງ ຊັກໄປນຳ ນ້ຳກະບໍ່ມີອອກ ຫາຍວັບເລີຍ. ສຳລັບອາການນີ້ກະຖືຂີ້ເຫຍື້ອໄປຕັນເນາະ ຈາກເສດຂີ້ເຫຍື້ອ ເສດຕະແກງນ້ຳອີ່ຫຍັງຫັ້ນແຫຼະເນາະ ທີ່ວ່າເຂົ້າໄປອຸດຕັນ ເຮັດໃຫ້ມັນນ້ຳໄຫຼອອກໄປຕະຫຼອດເນາະ. ສຳລັບຄລິບນີ້ຄືມີປະໂຫຍດເນາະ ຝາກໃຫ້ພີ່ນ້ອງກົດໄລ້ກົດແຊໃຫ້ທາງທີມງານດາວໃຈອີເລັກໂທຣນິກແດ່ເດີ.